ສະບາຍດີພີ່ນ້ອງເອີຍເນາະ ຖືວ່າຄລິບນີ້ກໍເປັນຄລິບທີ່ເຜົ່າຕົງເລື່ອງເຮົາຊິໄດ້ເອົາຢຸກເອົາຢາຂຶ້ນໄປສົ່ງເນາະ. ເບິ່ງອ້າຍເຕີມເງິນໃຫ້ ອັນນີ້ອ້າຍຄູນເພິ່ນໃຫ້ເຕີມເງິນ. ມີເງິນແລ້ວຕິອ້າຍຄູນ? ບໍ່ມີແລ້ວຕິ? ບໍ່ມີ ອ້າຍ ເງິນເບິດ. ໂອ້ ໄວ້ຊິກົດເບິ່ງກ່ອນເດີ. ເອີຍ ຢາ ເປຂຶ້ນແລ້ວກະຊິໄດ້ຈ່າຍເງິນ. ເອີ ເປັນໄອເປັນຫວັດ. ລຸກໄປພຸ້ນ ລຸກຂຶ້ນໄປເລີຍ. ມັກໄລ່ເຂົາເນາະ ໝານີ້ເນາະ. ເອີ ນ້ອງ ມັນເປັນຊະນິດນະ ເບິ່ງ ມັນອາດຈະແປງໃຫ້ໄດ້ ມັນຍັງເປັນປິງວິງປິງວິງຢູ່ເດີ. ໄປ ມານີ້ ພີ່ນ້ອງເອີຍ ໄປເອົາສະໝຸນໄພ ນີ້ ຂຶ້ນໄປເລີຍ ນີ້ ນ້ອງ ຂຶ້ນໄປໄວ້ຢູ່ອັນນັ້ນ ຢູ່ເທິງຫັ້ນເລີຍເດີ ນະ ກອງກັນໄວ້ຫັ້ນ. ນີ້ພີ່ນ້ອງເອີຍ ສາວຕິກຫາເງິນເປັນແລ້ວເດ້. ອັນນີ້ກໍຫາ 200,000 ອັນນີ້ນະ ມັນພໍເຄັງ ອ້າຍຄູນເອົາໄປແລ້ວເນາະ. ເອົາ ສ້າງກໍສ້າງຈັ່ງຊີ້ແຫຼະພີ່ນ້ອງເອີຍ. ນີ້ ຂຶ້ນໄປ ສ້າງໃຫ້ເຂົາເຈົ້າມີລາຍໄດ້. ສາລີ ສາລີ ລາວໄປອັນນັ້ນເດີ ໄປເບິ່ງຂອງກິນເດີ. ເອີ ຂອງອີ່ຈອມ ແບກໄປເລີຍ ມັນນອນຫຼັບເນາະ. ແບກຂຶ້ນເລີຍ. ໂອ້ 50,000 ແທ້ເນາະນີ້ນະ. ອ້າຍວາດນີ້ 200,000 ມາແຕ່ໄກ ແລ້ວກະທັງຟັກທັງຫຍັງແດ່. ໂອ້ ເກັ່ງໆໆໆໆ ນີ້ ອູ້ໂທ້ ນີ້ພີ່ນ້ອງເອີຍ. ອັນນີ້ແຫຼະ ກ່ອນຈະໄດ້ເງິນ ຕ້ອງສັ່ງໃຫ້ເຂົາເຈົ້າຮູ້ຈັກກັນຫາຈັ່ງຊີ້ແຫຼະ. ເງິນສົດເຮົາຍັງບໍ່ ເບິ່ງເດີ. ບໍ່ຍັງ ລະກະຊິອອກໄປຖອນເຂົາແປັບໜຶ່ງ. ລ່ອນມານະພີ່ນ້ອງ ບໍ່ຮູ້ເດ້ ມາມື້ຄືນນີ້ຕອນເດິກ ທັງຫຼັບທັງຝັນຢູ່. ປາດ ເຖົ້າແລ້ວພີ່ນ້ອງເອີຍ ອ້າຍວາດເຮົາ ເຊຊ້າຍເຊຂວາເລີຍ. ເຮີ້ຍ ໂອ້ ມື້ນີ້ແດດດີ. ເອີ ນ້ອງນົກ ເງິນສົດເຮົາຢູ່ຫັ້ນຍັງຮອດລ້ານບໍ່? ເບິ່ງດູ ໂອເຄ ຊິລົງໄປຕາກໄວ້. ຊິລົງໄປຕາກຢູ່ອັນສັງກະສີເລີຍພີ່ນ້ອງເອີຍ ມັນແຫ້ງໄວ. ພຸ້ນບ່ອນຕາກ ເຮົາຊິຕາກຢູ່ລຸ່ມພຸ້ນບາດນີ້ ເພາະສວນໝາກໂມເຂົາເຈົ້າກະຢຸດໃນການສີດຢາເປັນທີ່ຮຽບຮ້ອຍເນາະ. ເຂົາເຈົ້າເລີ່ມຊິເກັບ ກູອອກແລ້ວ. ນີ້ ເຮົາຊິໄປຕາກຢູ່ລຸ່ມພຸ້ນ. ບໍ່ຫາໃສ່ກໍໄດ້ເນາະ ປານນັ້ນລະ ຈັກໜ້ອຍເອົາໄປຕາກແລ້ວ. ເອີ ມີ ບໍ່ມີ. ເອີ ອ້າຍບໍ່ມີຢ້ານ ບໍ່ຢ້ານແລ້ວ. ສຳເລັດເສັດສິ້ນກັນບາດນີ້. ມີອັນ ໄອ້ເຟືອກເອົາລົງໄປແລ້ວເນາະ ມີເນາະ ມີແຕ່ແກງນັ້ນກິນ. ປາດໂທ້ ແນ່ຕິກ ຕື່ມຈັກໜ້ອຍແລ້ວ ອ້າຍຊິແລ່ນອອກໄປຖອນເອົາເງິນກ່ອນເດີ ເງິນຢູ່ນີ້ບໍ່ພໍເດີ. ອ້າຍຊິມາຢາຍນ້ອງ 200,000 ອັນນີ້ 100,000 ຊະເນາະ ນີ້ 100,000 ອັນນີ້ 50 ອັນນີ້ 200,000 ນີ້ 100,000 ເນາະ 100,000. ບັດອັນນ້ອງເປປະກາປະເກີດມາ ອາດຈະໃຫ້ 200,000 ເດີ ເພາະເຮົາເຂົ້າໃຈດີເນາະ ເຮົາເປມາຊື່ເນາະ ເຂົາເຈົ້າຝາກປະແລ້ວເຮົາເປມາຊື່ເນາະ ໃຫ້ 100,000 ອ້າຍວາດ 200,000 ແລ້ວກໍຝາກໃຫ້ແມ່ຕິກ ອັນ ໃຫ້ແມ່ເຖົ້າມິດແດ່ເນາະ ແມ່ເຖົ້າມິດແດ່ 100,000 ພີ່ນ້ອງເອີຍ ເພາະວ່າເພິ່ນ ຕົ້ມມັນລຸມພູເຂົາ ມັນແມ່ກິນ ນ້ຳກິນເລີຍ. ດີໃຈພີ່ນ້ອງ. ອ້າຍວາດເພິ່ນຍັງກຳລັງແກະອອກ. ໂອ້ ແດດແລ້ວບາດນີ້. ສະຕັອກໄວ້ ເຂົາເຈົ້າມາຂາຍກໍຊື້ໄວ້ ຊື້ໄວ້ຈັ່ງຊີ້ແຫຼະພີ່ນ້ອງເອີຍ. ພໍຮອດເວລາກໍແມ່ນບຸບບາດດຽວເລີຍ ສັ່ງອອກບາດດຽວເລີຍ. ເດ້ນ້ອງ ເບິ່ງ ຈັກໜ້ອຍກິນເຂົ້າກິນນ້ຳແລ້ວ ອ້າຍຊິແລ່ນອອກໄປເອົາເງິນກ່ອນເດີ. ນັ້ນລະ ອ້າຍມາຢາຍໃຫ້. ເດີ ນີ້ພໍ່ ອັນ ລູກຊິແລ່ນອອກໄປເອົາເງິນບາດໜຶ່ງ ແລ້ວລູກໄປໃຫ້ລຸ່ມເລີຍ ກິນເຂົ້າຖ້າເດີ. ກິນເຂົ້າຖ້າ ມັນກະລູກຊິປັນໃຫ້ຕາມທີ່ວ່າ ອີ່ພໍ່ນີ້ລູກໃຫ້ 200,000 ຜູ້ໃດແບບວ່າຜູ້ໃດເອົາແດ່ ຝາກແດ່ ລູກກໍຈະໃຫ້ຫຼາຍເນາະ. ເອົາປອນລະ 200,000 ເລີຍ. ເອົາເບີລະແສນ ຫຼືເບີ 50? ເອົາເບີລະແສນ. ຄັນເບີ 50 ມັນໄດ້ສີ່ໃບ ຄັນເບີລະແສນລະໄດ້ສອງໃບ. ສອງໃບ. ເອົາເບີ 50 ດີກວ່າບໍ່? ແນວໃດກໍ 200,000 ຄືກັນແຫຼະ. ເອົາລູກເບີ 40 ພໍ່ບໍ່ຢາກໄດ້. ຢາກໄດ້ເບີລະແສນ. ເອົາເບີລະແສນ. ໄດ້ຊັ້ນ ເອົາເບີລະແສນເອົາເນາະ. ອ້າຍວັດເດ້ ອ້າຍວັດຊິເອົາເບີລະແສນ ຫຼືເບີ 50? ເອົາເງິນແສນ. ເງິນແສນ. ໄດ້ແສນລະໄດ້ສອງເບີ. ສອງເບີ. ຄັນໄດ້ເບີ 50 ລະໄດ້ສີ່ເບີ. ຈະເອົາໂຕໃດ? ອັນນີ້ໂຮງຮຽນຫຍັງນີ້ເບິ່ງ. ໂອ້ ອ່ານບໍ່ອອກພີ່ນ້ອງ ເວົ້ານຳກັນ. ເອົ້າ ອ້າຍວັດຄືວ່າສັ່ນ? ມັນສັ່ນ. ແບກນີ້ລະເມື່ອຍລະສັ່ນເນາະ. ເຖົ້າລະເດ້ເນາະ. ເຖົ້າແລ້ວ. ໂອ້ ເບິ່ງ ໂອ້ ອັນນີ້ເວົ້ານຳໃຫ້ ພະເຈົ້າເວດສຸວັດພີ່ນ້ອງເອີຍນີ້. ໂອ້ ຮັກສາດີໆເດີ. ຮັກສາດີໆ. ບໍ່ເຫັນຄຳນ້ອຍເດ້ນີ້. ບໍ່ເຫັນ. ເອົາ ລູກຄຳນ້ອຍບໍ່ໃຫ້ ມັນເຂົາລັກ. ແມ່ນແຫຼະ ເຮົາບໍ່ໃຫ້ ແຕ່ວ່າລູກຢາກເຫັນວ່າເຂົາຢູ່ ລາວຢູ່ໃສວະດຽວນີ້ ຢູ່ຜູ້ດຽວນີ້. ເປັນພໍ່ໄປເບິ່ງ ໄດ້ພະຍາງອີລູກເອົາ ເຂົາລັກເອົາໄປໝົດ. ຄຳນ້ອຍຫັ້ນແຫຼະ ນີ້. ຄຳນ້ອຍໂຈນ. ຄຳນ້ອຍເປັນໂຈນນີ້. ອັນບັກຄຳ ອີກຄຳ ຄຳນ້ອຍເຈີດີເຈີງາມແທ້ ເຂົາບໍ່ໄດ້ລັກ ອັນນີ້ເຂົາລັກເອົາໄປ ເຈີບໍ່ດີ. ເຈີບໍ່ດີເນາະ. ນັ້ນໆລະພໍ່ເອີຍ. ຕື່ມຈັກໜ້ອຍ ລົງໄປກິນເຂົ້າກິນນ້ຳແລ້ວ ລູກຊິເອົາເງິນໄປໃຫ້ເດີ. ກັບຢູ່ບ່ອນຝັກ ອີພໍ່ຝັກຢູ່ບ່ອນກະໂຕງຫັ້ນ. ເອົານຳຫັ້ນແດ່. ເອົາ ອັນນັ້ນກໍເອົາເບີແສນ. ມັນກໍເອົາເບີ 10,000. ເບີ 10,000. ຫຼາຍເບີ. 10,000 ຫຼາຍເບີ. ແມ່ຢູ່ບ້ານຫັ້ນ. ອໍ ເພາະວ່າບ່າວບຸນນຳໃຫ້ອັນອ້າຍຄູນແຫຼະພີ່ນ້ອງ ແຕ່ວ່າອ້າຍຄູນມື້ນັ້ນບໍ່ໄປໃຫ້ອີພໍ່ຄິງແດ່. ອ້າຍຫາມື້ນັ້ນນ້ອງເຂົາໄດ້ກໍ 400,000 ເນາະ. ເບີໜຶ່ງ 400,000 ບະ ແນ່ ອີເຟືອງກໍວ່ານ້ອງຊື້ເບຍໃຫ້ປ່ອງດຽວຊື່ໆ ນະ ສາມປ່ອງ. ນັ້ນນະພໍ່ເອີຍ ມາເອົາລູກໃຫ້ເດີ ໃຫ້ຄືນຄືເກົ່າ. ເດີ ອ້າຍວັດເດີ ໄປກິນເຂົ້າກ່ອນເດີ ໄປກິນເຂົ້າກິນນ້ຳເດີແມ່ເດີ. ກິນເຂົ້າແລ້ວລູກຈະເອົາເງິນລົງໄປຫາເດີ. ລູກຊິຕັກຢາບາດໜຶ່ງກ່ອນເດີ ຕັກຢາແລ້ວລູກຊິອອກໄປເອົາເງິນ ອອກໄປເອົາເງິນໃຫ້. ອ້າຍຄູນຄືກັນເດີ ອ້າຍຊິໄປຕັກຢາກ່ອນແລ້ວ ອັນພໍ່ບ່າວນຳຈະຕັກເອງພີ່ນ້ອງເອີຍ ເພາະວ່າມັນ ຢ້ານບໍ່ລຸຍຸຍະເດ້ເນາະ. ຂັ້ນຕອນອະນາໄມຍັງຈະໄດ້ລ້າງ ຈະໄດ້ແມ່ນຫຍັງ ໄດ້ລ້າງໃສ່ອັນກະຕ່ານັ້ນໄປໃສໝົດແລ້ວ? ນ້ອງນົກ ກະຕ່ານີ້ເຮົາບໍ່ກະລາຍໄປໃສໝົດແລ້ວ? ໂອ້ ສະໜຸກເອົາໄວ້ເນີລະ ຈະໄດ້ໃສ່ລ້າງດີໆ ລ້າງດີໆ ແລ້ວກໍໄປຕາກ ໃສ່ສັງກະສີ ບໍ່ເກີນ 4 ມື້ກໍແຫ້ງລະພີ່ນ້ອງເອີຍ. ຕາມມາດຕະຖານມັນ 4 ວັນເນາະ ມັນຖືກແດດແຕ່ເຊົ້າຈຳແລງ ເຊົ້າຈຳແລງ. ມື້ນີ້ກໍແດດດີແລ້ວແຫຼະເດີ. ບັດນັ້ນລະ ອ້າຍຕາກລະ ອ້າຍຊິອອກໄປເອົາເງິນແລ້ວ ຈະມາຢາຍຢູ່ລຸ່ມ ພາກັນກິນເຂົ້າຖ້າເດີ. ນ້ອງຕັ້ງນຳນ້ອງໄດ້. ເອີ ຕັ້ງອັນນີ້ອີກນະ ບໍ່ແລ້ວກັບຕົວນີ້ມາ ຕັ້ງໃຫ້ກ່ອນ. ບໍ່ມີເງິນກໍຊິໄດ້ເຕີມຈັ່ງຊີ້ແຫຼະພີ່ນ້ອງເອີຍ. ຕັ້ງອັນນະ ເຂົາຕັ້ງທີ່ພຸ້ນເນາະ ອ້າຍຟັງໝົດມື້ກໍໝົດແລ້ວ. ເອົາໄປໃຫ້ເຂົາ ເຂົາຕັ້ງອີກ. ວ່າຈະລອງຕັ້ງເບິ່ງກ່ອນເດີ ຈະລອງຕັ້ງໃຫ້ລາວເບິ່ງກ່ອນ. ໂອ້ ລະເກົ່າເນາະ. ເງິນຍັງບໍ່ນີ້? ອ່ະ ນັ້ນນະພີ່ນ້ອງເອີຍ ບ່າວໜ້າຈະເຕີມເງິນກ່ອນ ເງິນບໍ່ມີອີກລະ. ເຕີມເງິນໃຫ້ເພິ່ນ ແລ້ວກໍຊິໄດ້ ອັນນັ້ນ ຕາກຢາ ແລ້ວກໍຈະວ່າກັນໃນຄລິບຕໍ່ໄປເນາະ. ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ຢູ່ກັບບ່າວຄູນພີ່ນ້ອງເອີຍເນາະ. ຊີ້ລະ.